ເຮຢູ ນັກເລງຕອນ ມື້ນີ້ແອດໄປເຈີຮ້ານແຊບທີ່ຫາກໍເປີດໃໝ່. ຮ້ານເພິ່ນຈະມີທັງເຂົ້າຂາໝູ ແລ້ວກໍໝີ່ສະໄຕຈີນ. ນອກນັ້ນກໍຍັງມີຍຳຈີນ ແລ້ວກໍກຸ້ງດອງ ແຊລມອນດອງ. ນ້ຳດອງນີ້ຈະເປັນລົດຊາດຂອງຈີນເລີຍ. ຮັບຮອງວ່າແຊບ ແລ້ວກໍແຕກຕ່າງຈາກບ່ອນອື່ນແນ່ນອນ. ແຖມຍັງມີຊາໄຂ່ມຸກອີກໃດ໋. ກິ່ນນີ້ຫອມໆ ລົດຊາດແຊບຫວານມັນດີເລີຍ. ແລະທີ່ເດັດເດີ ຮ້ານເພິ່ນຈະເປັນເສັ້ນໝີ່ແບບດຶງສົດ ແລ້ວກໍຟາດສົດໆ ເປັນທີ່ມາຂອງຄຳວ່າປຽງໆ ໝຽງ ລາດດ້ວຍນ້ຳມັນຊານຊີແບບ ຮ້ອນໆ ກິ່ນນີ້ຫອມໆ ຍົວນ້ຳລາຍຄັກຂະໜາດ ອີ່ພໍ່ອີ່ແມ່ເອີຍ. ເພິ່ນມີໃຫ້ເລືອກທັງເສັ້ນນ້ອຍ ແລະກະເສັ້ນໃຫຍ່ເດີ. ມີກ້ຽວແຫ້ງພ້ອມເດ້ຫັ້ນທຸກຄົນ. ບາດນີ້ຈະພາທຸກຄົນໄປເບິ່ງໂຊນຂອງຍຳຈີນ. ວັດຖຸດິບເກັບໃສ່ຕູ້ແຊ່ໄວ້ຢ່າງດີ ສະອາດ ແລະກະສົດໃໝ່. ຢາກກິນຫຍັງແດ່ ເລືອກຄີບຕາມໃຈ ແລ້ວກໍເອົາໄປສັ່ງ. ແມ່ຄ້າເພິ່ນຈະຍຳໃຫ້ສົດໆ ຢືນຊິມໜ້າຮ້ານໄດ້ແບບນີ້ເລີຍ. ມັກເຜັດມັກນົວລະດັບໃດ ສັ່ງແມ່ຄ້າເພິ່ນໂລດ. ໃນສ່ວນຂອງລົດຊາດອາຫານ ກໍຈັດໄດ້ວ່າແຊບນົວ ມີກິ່ນຫອມເປັນເອກະລັກຂອງທາງຮ້ານ. ໃຜມີໂອກາດໄດ້ກາຍມາແຖວໂພນຕ້ອງ ກໍແວະມາຊິມເບິ່ງເດີ. ຈຸດພິກັດແມ່ນຮ້ານລາວສານ. ຮ້ານແມ່ນຕັ້ງຢູ່ບ້ານໂພນຕ້ອງ. ສັງເກດງ່າຍໆ ຢູ່ບ່ອນສົ້ນຂົວໂພນຕ້ອງນີ້ເລີຍ. ຮ້ານແມ່ນເປີດວັນຈັນເຖິງວັນເສົາ ປິດວັນອາທິດ ເວລາ 9 ໂມງເຊົ້າເຖິງ 9 ໂມງແລງ. ເພິ່ນຫາກໍເປີດໃໝ່ໄດ້ບໍ່ດົນບໍ່ດົນ. ພາກັນໄປລອງຊິມເບິ່ງເດີ ນັກເລງຕອນ. ຄັດເລີຍ.